ພິທີມອບຮັບໂຄງການກໍ່ສ້າງອາຄານໂຮງຮຽນທິດສະດີການເມືອງ ແລະ ການປົກຄອງແຂວງຫຼັງໃໝ່ ໄດ້ຈັດຂຶ້ນໃນວັນທີ 21 ພະຈິກທີ່ຜ່ານມານີ້ ຢູ່ທີ່ໂຮງຮຽນທິດສະດີການເມືອງ ການປົກຄອງແຂວງຫຼັງໃໝ່ ທີ່ບ້ານໂພນສະອາດ ເມືອງປາກຊັນ ແຂວງບໍລິຄຳໄຊ. ໃຫ້ກຽດເຂົ້າຮ່ວມຂອງທ່ານ ເພັດສະໄໝ ໄຊຍະທິຈັກ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີບັນດາຕາງໜ້າ ຮອງວ່າການແຂວງ, ພະແນກການທີ່ກ່ຽວຂ້ອງ, ອຳນວຍການບໍລິສັດ, ຄູອາຈານ ແລະ ນັກສຶກສາໂຮງຮຽນການເມືອງການປົກຄອງແຂວງເຂົ້າຮ່ວມ. ໃນພິທີ ທ່ານ ຫງຽນ ສວນຮິວ ອຳນວຍການບໍລິສັດສາມັກຄີ VL ຄົບວົງຈອນ ຈຳກັດຜູ້ດຽວ ໄດ້ລາຍງານການກໍ່ສ້າງອາຄານໂຮງຮຽນທິດສະດີການເມືອງການປົກຄອງແຂວງຫຼັງໃໝ່, ເຊິ່ງໂຄງການດັ່ງກ່າວໄດ້ສືບຕໍ່ກໍ່ສ້າງອາຄານໂຮງຮຽນທິດສະດີການເມືອງການປົກຄອງແຂວງຫຼັງໃໝ່ ມີມູນຄ່າການກໍ່ສ້າງທັງໝົດ 9.7 ຕື້ກີບ, ເຊິ່ງເປັນງົບປະມານລົງທຶນຂອງແຂວງໃນໄລຍະປີ 2024 ຫາປີ 2025 ໂດຍແມ່ນບໍລິສັດສາມັກຄີ VL ຄົບວົງຈອນ ຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ, ໄດ້ເລີ່ມລົງມືມາແຕ່ວັນທີ 1 ເມສາ 2024 ຫາທີ 1 ຕຸລາ 2025 ໃຊ້ເວລາ 18 ເດືອນ ໄດ້ກໍ່ສ້າງສຳເລັດ, ເຊິ່ງເປັນອາຄານສາມຊັ້ນ, ມີຂະໜາດ 13 ແມັດ ຄູນ 60 ແມັດ, ມີແປດຫ້ອງຮຽນ, ສີ່ຫ້ອງປະຊຸມ ແລະ ໜຶ່ງຫ້ອງຄອມ, ໂດຍມີການຕິດຕັ້ງວັດສະດຸຕ່າງໆ ພ້ອມດ້ວຍລະບົບໄຟຟ້າ, ນ້ຳປະປາ ແລະ ຫ້ອງນ້ຳເປັນລະບົບຄົບຊຸດ ຕາມການອອກແບບໃບປະເມີນໂຄງການ ແລະ ສຳເລັດຕາມເວລາທີ່ກຳນົດໄວ້. ໃຫ້ກຽດລົງນາມເຊັນບົດບັນທຶກມອບຮັບໂດຍແມ່ນທ່ານ ຫງຽນ ສວນຮິວ ອຳນວຍການບໍລິສັດສາມັກຄີ VL ຄົບວົງຈອນ ຈຳກັດຜູ້ດຽວ ແລະ ທ່ານ ຈົງຊົງ ຈົງເຕັງ ຮອງຫົວໜ້າໂຮງຮຽນການເມືອງການປົກຄອງແຂວງ, ໂດຍຊອງໜ້າທ່ານ ເພັດສະໄໝ ໄຊຍະທິຈັກ ຫົວໜ້າຄະນະຈັດຕັ້ງແຂວງ ພ້ອມດ້ວຍຄູອາຈານ, ນັກສຶກສາ, ແຂກຖືກເຊີນເຂົ້າຮ່ວມ.